ຄົນ ມື້ນີ້ວ່າງມາ ເຮົາຊິມາບອກວິທີການຕື່ມເກມອອນລາຍ ໂດຍທີ່ບໍ່ຕ້ອງມີເລກບັນຊີເນາະທຸກຄົນເນາະ. ສາມາດຕື່ມຜ່ານບັດຫຼັກ 9 ຫຼືບັດຫຼັກ 5 ບໍ ບັດຫຼັກ 9 ກັບຫຼັກ 5 ຢູນິເທວກັບເທເລຄົມເນາະທຸກຄົນເນາະ. ສາມາດຕື່ມຜ່ານຢູນິເທວ ຫຼືວ່າເທເລຄົມໄດ້ເນາະທຸກຄົນເນາະ. ມາເບິ່ງກັນເລີຍເນາະທຸກຄົນ ວ່າເຮົາຊິພາໄປໝ່ອງໃດ. ອັນນີ້ ໃຫ້ທຸກຄົນຕິດຕັ້ງແອັບນີ້ມາທຸກຄົນເນາະ. ນີ້ເນາະ ແອັບນີ້ມາເນາະ ແອັບຕື່ມເພັດຂອງເກມນີ້ເນາະທຸກຄົນເນາະ. ດຽວເຮົາໃສ່ລິງດ້ານລ່າງໄວ້ໃຫ້ເນາະທຸກຄົນເນາະ. ພໍຕິດຕັ້ງມາແລ້ວຮຽບຮ້ອຍ ທຸກຄົນສາມາດຊື້ໄດ້ເລີຍເນາະທຸກຄົນເນາະ ແອັບນີ້ເນາະ. ຫຼືຖ້າບໍ່ຢາກຕິດຕັ້ງແອັບ ກໍສາມາດກົດເຂົ້າໄປໃນເວັບເນາະທຸກຄົນເນາະ ພິມຄຳວ່າ CODASHOP ເນາະທຸກຄົນເນາະ. ພິມເຂົ້າໄປໄດ້ເລີຍເນາະ ທີ່ເວັບເນາະ. ພໍເຂົ້າໄປແລ້ວ ທຸກຄົນຊິເຕີມເກມໄດ້ທຸກເກມເລີຍທຸກຄົນ. ມີຫຼາຍເກມໃຫ້ເລືອກເນາະທຸກຄົນເນາະ ນີ້ເນາະ ໃຫ້ເລືອກເຕີມໄດ້ເລີຍເນາະ ຜ່ານທາງບັດຫຼັກ 9 ເນາະທຸກຄົນເນາະ. ມີໝົດ ທິນດອກ ທິນເດີກໍມີທຸກຄົນເນາະ ທິນເດີກໍມີ. ມາເບິ່ງກັນເລີຍ ເຮົາຊິພາມາເບິ່ງກັນເລີຍເນາະ. ກົດ ເຮົາກໍເລືອກຕື່ມເກມບາດນີ້ເນາະທຸກຄົນເນາະ ເລືອກໄດ້ເລີຍເນາະ ຕື່ມເກມ. ສົມມຸດວ່າເຈົ້າຊິຕື່ມເກມຟຣີຟາຍເນາະ ຟຣີຟາຍໂຕນີ້ເນາະ ໃຫ້ກົດຄຳວ່າຟຣີຟາຍເນາະ. ກະພໍກົດຄຳວ່າຟຣີຟາຍແລ້ວຮຽບຮ້ອຍເນາະທຸກຄົນ ໃຫ້ທຸກຄົນເລືອກເອົາທີ່ວ່າຕົວເອງຊິຕື່ມເນາະທຸກຄົນເນາະ. ມັນຊິມີຫຼາຍລາຄາໃຫ້ເຮົາເລືອກເນາະ. ຂັ້ນຕ່ຳໂຕນີ້ນະ ຂັ້ນຕ່ຳໂຕນີ້ 25,000 ແຕ່ໂຕນີ້ ຟຣີຟາຍໂຕນີ້ຂັ້ນຕ່ຳ 25,000 ມີຂັ້ນຕ່ຳ 7,000 ກໍມີທຸກຄົນ ແຕ່ບໍ່ແມ່ນອີກໂຕໜຶ່ງຫະ ເບັ້ງໆ ອີ່ຫຍັງຫະ 7,000 ເນາະ. ອັນນີ້ 25,000 ນີ້ ເພາະວ່າມັນເປັນບັດເຊວເນາະ ກາລີນາເຊວນີ້ເນາະ ກໍຊິແພງແດ່ເນາະທຸກຄົນເນາະ. ຖ້າເຮົາຊື້ 25,000 ເນາະ ແຕ່ຖ້າເຮົາຊື້ຜ່ານບັດເຕີມເງິນ ເພິ່ນຊິເພີ່ມລາຄາຂຶ້ນໄປອີກເດ້ທຸກຄົນເນາະ. ຖ້າເຮົາຊື້ຜ່ານບັດເຕີມເງິນເທເລຄົມເນາະ ເຮົາຊິຈ່າຍ 31,000 ເນາະ. ແຕ່ຖ້າເຮົາຊື້ຜ່ານຢູນິເທວເນາະ ຢູນິເທວນີ້ຊິຈ່າຍ 32,000 ແຕ່ຖ້າເຮົາຊື້ຜ່ານບັດວີຊາ ອັນນີ້ທຸກນ້ອງທຸກຄົນຊິບໍ່ມີຢູ່ແລ້ວເນາະ. ຄັນໃຜມີບັດວີຊາກໍຍິນດີນຳເນາະ ຖ້າໃຜມີບັນຊີທະນາຄານກໍຍິນດີນຳ ຊິໄດ້ຈ່າຍໜ້ອຍກວ່າເນາະທຸກຄົນເນາະ. ໂອເຄ ກະໃຫ້ທຸກຄົນເລືອກໂຕໃດທີ່ເຈົ້າຂອງມີເນາະທຸກຄົນເນາະ. ກະສົມມຸດວ່າຂ້ອຍຊິຈ່າຍຢູນິເທວເນາະ ກະເລືອກ ແລ້ວກະໃສ່ໝ່ອງນີ້ ອີເມວນີ້ ຄັນເຮົາສະໝັກແລ້ວ ເພິ່ນຊິໃສ່ໃຫ້ເຮົາອັດຕະໂນມັດດອກເນາະ. ນີ້ເນາະ ອີເມວນີ້ຖາມວ່າມີໃສ່ເຂົ້າໄປເພື່ອຫຍັງ? ເພື່ອວ່າເຮົາຕື່ມທຸກເທື່ອ ເຮົາໃສ່ອີເມວໂຕນີ້ທຸກເທື່ອ ເພາະວ່າເຮົາເປັນສະມາຊິກຢູ່ແລ້ວເນາະ ເຮົາຊິໄດ້ຮັບສ່ວນລົດເວລາເຮົາເຂົ້າມາຕື່ມອີກນະທຸກຄົນເນາະ. ມັນຊິຢູ່ໃນອີເມວເຮົາເລີຍ ແລ້ວຖ້າເຮົາເຂົ້າມາຕື່ມແລ້ວ ເພິ່ນຊິໃຫ້ສ່ວນລົດເຮົາຫັ້ນນະທຸກຄົນເນາະ. ໂອເຄເນາະ ເຮົາກໍໄປກັນເລີຍເນາະ ບາດນີ້ 32 ບໍ່ແມ່ນ 50 ກາລີນາເຊວ 32 32,000. ຖາມວ່າເບີຕື່ມເງິນເຮົານີ້ ເຮົາຕ້ອງມີອັນນັ້ນບໍ່? ເຮົາຕ້ອງມີເງິນເດ້ທຸກຄົນເນາະ ເຮົາຕ້ອງມີເງິນໃນອັນຊິມເຮົາເນາະທຸກຄົນເນາະ. ຖ້າເຮົາບໍ່ມີເງິນ ເຮົາຊື້ບໍ່ໄດ້ເດີທຸກຄົນເດີ. ກໍຄືເຮົາໄປຊື້ບັດເຕີມເງິນມາ ແລ້ວເຮົາເຕີມເຂົ້າຊິມເຮົາ ແລ້ວເຮົາກໍຊື້ ກົດຄຳວ່າສັ່ງຊື້ເລີຍເນາະທຸກຄົນເນາະ. ຊື້ຕອນນີ້ເນາະ. ພໍກົດຄຳວ່າສັ່ງຊື້ ຊິຂຶ້ນມາໜ້ານີ້ທຸກຄົນເນາະ ນີ້ເນາະ. ພໍຂຶ້ນມາໜ້ານີ້ ເຮົາກໍໃສ່ເບີເຮົາເນາະທຸກຄົນເນາະ. ສົມມຸດວ່າເບີຂ້ອຍເນາະ 06 02 09 108 352. ໂອເຄ ກົດຄຳວ່າຈື່ຂ້ອຍໄດ້ເນາະ. ກົດສືບຕໍ່ໄປ. ພໍຂຶ້ນມາແບບນີ້ເນາະທຸກຄົນ ເຮົາໃສ່ເບີເຮົາແລ້ວແມ່ນບໍ່? ລະຫັດ TOP ຊິສົ່ງມາທີ່ເບີໂທຂອງຂ້ອຍເນາະ ຂອງເຮົາຫັ້ນແຫຼະ ຂອງເຈົ້າຫັ້ນແຫຼະ ເຈົ້າໃສ່ເບີເຈົ້າ ມັນກະສົ່ງໄປເບີເຈົ້າເນາະທຸກຄົນ TOP ຊິສົ່ງໄປ ແລ້ວໃຫ້ເຈົ້າໄປກົດເອົາລະຫັດ TOP ອັນນີ້ມັນສົ່ງໄປແລ້ວຂອງ ເພາະວ່າ ແຕ່ວ່າຂ້ອຍໃສ່ຊິມ ບໍ່ໄດ້ໃສ່ຊິມເຄື່ອງນີ້ເນາະທຸກຄົນເນາະ. ເຮົາກະກົດ TOP ທີ່ສົ່ງມາຫັ້ນແຫຼະ ຫົກໂຕເນາະທຸກຄົນເນາະ ໃສ່ລະຫັດ TOP ທີ່ສົ່ງມາ ກົດໃສ່ແລ້ວກົດສືບຕໍ່ໄປ ມັນກະຊິຫັກເງິນເຮົາອັດຕະໂນມັດ ແລ້ວກະລະຫັດອັນຕື່ມເກມກະຊິຂຶ້ນໃຫ້ເຮົາໄດ້ຕອນນັ້ນໄດ້ເລີຍເນາະທຸກຄົນ ເວລາທີ່ເຮົາຕື່ມສຳເລັດ. ໂອເຄທຸກຄົນ ກະມີພຽງເທົ່ານີ້ເນາະ ວິທີການຕື່ມເກມດ້ວຍບັດເຕີມເງິນເນາະ ເຮົາກະຊິຈ່າຍໄປຫຼາຍກວ່າເກົ່າແດ່ເນາະທຸກຄົນເນາະ ເຮົາຊິຈ່າຍໄປຫຼາຍກວ່າເກົ່າແດ່ ຖ້າເຮົາຊື້ຜ່ານບັດເຕີມເງິນເນາະ. ແຕ່ຖ້າເຮົາມີບັນຊີທະນາຄານກະຊິງ່າຍແດ່ເນາະທຸກຄົນເນາະ. ນີ້ເນາະ ເຮົາມາເບິ່ງບັດໂຕນີ້ເນາະ ຕື່ມເກມໂຕນີ້ ເຮົາຊິຕື່ມໂຕໃດ ນີ້ເນາະ 5V5 ນີ້ເນາະ ເບັງໆ ອີ່ຫຍັງນີ້ເນາະ. ຖ້າໂຕນີ້ຫາບໍ່ແພງທຸກຄົນ ຂັ້ນຕ່ຳ 2000 ເອງນີ້ເນາະ ນີ້ເນາະ ລອງຕື່ມເບິ່ງ ລອງຕື່ມເບິ່ງກະໄດ້ທຸກຄົນເນາະ ຫົກໂດເມນແມ່ນບໍ່? ອ້າວ ຢູ່ຊື່ກະເດ້ງເອົາ ຫົກເພັດເນາະທຸກຄົນເນາະ ຫົກເພັດ 2800 ທຸກຄົນເນາະ ຢູ່ຊື່ກະເດ້ງເອົາໄງ ນີ້ເນາະ ຫົກເພັດນີ້ 2800 ເນາະ ໂຕນີ້ຫະ. ອັນນີ້ຕ້ອງໃສ່ລະຫັດ ID user ID ກ່ອນເນາະທຸກຄົນ ນີ້ເນາະ ໃສ່ user ID ແລ້ວກະໃສ່ໂຊນ ID ໂຊນ ID ຂອງເຮົາ ກະສາມາດເບິ່ງໃນລະ ໝ່ອງເກມເຈົ້າຫັ້ນແຫຼະເນາະ ມັນຊິມີອັນເນາະ 2000 ກີບຂັ້ນຕ່ຳທຸກຄົນເນາະ 2800 ກີບ. ເບິ່ງເຮົາຊິຈ່າຍເທົ່າໃດ. ໂອ້ ຖ້າເຮົາຈ່າຍ ເຮົາຊື້ໂຕນີ້ເນາະ ເຮົາຈ່າຍ 2800 ກີບຄືກັນເນາະທຸກຄົນເນາະ ບໍ່ໄດ້ເພີ່ມເນາະທຸກຄົນເນາະ ອັນນີ້ບໍ່ແພງ ອັນນີ້ມີຂັ້ນຕ່ຳ 2800 7000 14000 22000. ໂອເຄທຸກຄົນເນາະ ວິທີການຕື່ມເກມເຮົາກະໄດ້ບອກໄປແລ້ວລຽບຮ້ອຍເນາະ. ຂອບໃຈທີ່ເບິ່ງຄລິບນີ້ຈົນຈົບເນາະ ຖ້າບໍ່ເຂົ້າໃຈໝ່ອງໃດສາມາດຖາມເຮົາມາໄດ້. ຂອບໃຈທີ່ເບິ່ງຄລິບນີ້ຈົນຈົບ ສະບາຍດີ.